ໂພລາ ໄບໂພລາ. ມື້ນີ້ພວກເຮົາສອງຄົນພົບກັນໃນລາຍການໄບໂພລາ ເປັນຄົນນັ້ນເອງເນາະ. ມື້ນີ້ເຮົາຈະເຮັດຫຍັງ? ເຮົາຊິກິນໝາກໂມກັນ. ມາ ເຮົາມາກິນໝາກໂມ. ສຳລັບມື້ນີ້ພວກເຮົາສອງຄົນກໍຄືຈະມາໃນ ກໍຕ້ອງເອີ້ນວ່າ ມາໃນແບບທີ່ແບບວ່າມາຕອບຄຳຖາມກັນ ກໍຄືເພາະວ່າຫຼາຍຄົນເນາະ ໃຫ້ຄວາມສຳຄັນ ຫຼືວ່າໃຫ້ຄວາມສົນໃຈ ເວລາທີ່ວ່ານົກກັບຕຸກ ເວລາລົງຮູບຄູ່ກັນ ຈະມີຍອດໄລ້ ຫຼືວ່າຍອດແຊກັນຫຼາຍຂຶ້ນຊີ້ນະ. ສຳລັບມື້ນີ້ພວກເຮົາກໍຈະມີຄຳຖາມ ແລ້ວກໍໃຫ້ທີມງານເພິ່ນຈັດຫາຄຳຖາມມາ. ແຕ່ວ່າປະເດັນຄືເຮົາບໍ່ຮູ້ເລີຍວ່າທີມງານຈະຖາມຫຍັງເຮົາສອງຄົນ ເນື່ອງຈາກທີ່ເຮັດຊາເລັນນີ້ກໍຄືແບບວ່າ ລໍອັນອາຍຸນະ ບໍ່ແມ່ນ ອັນໝາຍເຖິງວ່າທີ່ທີມງານຈັດນີ້ມາ ຍ້ອນວ່າພວກເຮົາສອງຄົນຫັ້ນນະ ເວລາທີ່ລົງຮູບຄູ່ຫຼາຍເທື່ອກໍຈະມີປະເດັນແບບວ່າ ຄົນກໍຈະແບບ ສອງຄົນນີ້ແບບຟີລຄືຈັ່ງແຟນກັນນະ. ທີ່ຈິງນະ ຂໍແກ້ຂ່າວໃນຈຸດນີ້ເລີຍເນາະວ່າ ບໍ່ແມ່ນ ແມ່ນບໍ່ນ້ອງ? ບໍ່ແມ່ນ ບໍ່ແມ່ນເນາະ. ພວກເຮົາແຄ່ມັກເຮັດຫຍັງຄືກັນຊື່ໆ. ເຮົາເປັນຫຍັງ? ໝາຍເຖິງວ່າເຮົາຈະຮູ້ແບບນິໄສໃຈຄໍ ຮູ້ຊີວິດປະຈຳວັນອີ່ຫຍັງກັນ ເລື່ອງສ່ວນໂຕຫຼາຍສ່ຳໃດ ໜ້ອຍຫຼາຍສ່ຳໃດເນາະ ແຕ່ບໍ່ຮູ້ວ່າຄຳຖາມຈະແມ່ນແນວໃດ ແມ່ນບໍ່ທີມງານ? ຈັດ ໂດຍ ໂດຍ ທີມງານເຮົາໄທໃຕ້ ໄທໃຕ້ ຕົບມື. ສຳລັບທີມງານຂອງພວກເຮົາເນາະ ຢູ່ໃນນີ້ແມ່ນ 1,234,690 ຄົນ. ເວົ້າມານີ້ບໍ່ໄດ້ຢູ່ໃນທີວີ ມາ ພ້ອມ. ທີມງານເຮົາຕື່ນເຕັ້ນ ທີມງານຢາກໃຫ້ກ້ອງເຫັນໜ້າທີມງານ. ມີກ້ອງຫຼາຍໜ່ວຍ ພວກເຮົາແພນກ້ອງແບບໜ້າຈືດໆໜ້ອຍໜຶ່ງເນາະ. ທີມງານຂອງເຮົາກະເນາະ ໄດ້ກຽມຄຳຖາມ 10 ຄຳຖາມ ມາຖາມພວກເຈົ້າສອງຄົນ. ຍາກບໍ່? ຍາກບໍ່? ຍາກ. ໂອເຄ ບໍ່ຂັດ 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 ບໍ່ຂັດ. ກ່ອນອອກຈາກບ້ານຕ້ອງແຕ່ງໂຕເປະຕະຫຼອດເລີຍບໍ່? ໃຫ້ຕອບ ໃຫ້ຕອບ ໝາຍເຖິງວ່າໃຫ້ອັນນັ້ນຫວາ? ບໍ່ ຖາມປຸບ ຕອບປັບ. ຕ້ອງແຕ່ງໂຕຫຍັງເກາະ? ແຕ່ງໂຕເປະຕະຫຼອດເລີຍບໍ່? ອໍ ມາ ໜຶ່ງ ໜຶ່ງ ສອງ ສາມ ເຮີ້ຍ ດຽວອັນນີ້ຖາມໃຜ? ດຽວຖາມໃຜ? ຖາມທັງສອງ. ອໍ ກໍຄືຄຳຖາມທັງສອງຄົນເລີຍ. ໂອ້ຍ ໄດ້ຢູ່ ໄດ້ຢູ່ ເປັນໝູ່ໄດ້ຢູ່. ເຊື່ອງໄວ້ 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 ເຊື່ອງປ້າຍ. ເຊື່ອງປ້າຍໄວ້ ເຊື່ອງປ້າຍໄວ້ ເປີດປະຕູ. ເຊື່ອງຢູ່ ເຊື່ອງຢູ່. ເອົາ ອະທິບາຍຫຍັງວະ? ຮັບກ່ອນເນາະ. ເປັນຫຍັງຄືແຕ່ງໂຕແບບນີ້? ອໍ ເປັນຜູ້ແຕ່ງໂຕ. ກະຖ້າແບບວ່າແມ່ນເນາະ ທີ່ແບບວ່າເຮົາແບບເປັນ ໃນສາຍຕາຄົນອື່ນ ເຮົາອາດຈະແບບວ່າເປັນ ເຂົາຮ້ອງວ່າໄອດອລຫຼາຍໆຄົນ ເປັນຄົນຂອງສັງຄົມ ແຕ່ວ່າບາງເທື່ອຫັ້ນນະ ເຮົາແບບ ເຮົາຈະບໍ່ຟິກເລື່ອງການແຕ່ງໂຕແຕ່ງໜ້າ ເພາະວ່າເຮົາຈະບໍ່ໄດ້ຄີບລຸກຕະຫຼອດເວລາ everything jingle bell ຫຍັງປະມານນີ້ແຫຼະເນາະ ແມ່ນບໍ່? ພວກເຮົາກໍຈະແບບມັກແຕ່ງໂຕໃນສະໄຕລ໌ຂອງຕົວເອງ ສະບາຍໆ ແລ້ວກໍຂໍແຕ່ແບບມີຄິ້ວນູ່ນນີ້ນັ້ນນິດໜຶ່ງ ແລ້ວກໍຄືອອກບ້ານໄດ້ເລີຍເນາະ. ແມ່ນ ປະມານນີ້. ມາ ຂໍ້ສອງ ຄຳຖາມຕໍ່ໄປເນາະ ອັນ ເປັນຄົນອ່ານຂ່າວນີ້ ເຄີຍດົມຕົດຕົວເອງ? ກູຕອບແບບບໍ່ຍັ້ງເລີຍ ອ່ະ ໜຶ່ງ ສອງ ສາມ ບ້າບໍ່ ດຽວ ໃຜເປັນຄົນຄິດ ທີມງານ? ອັນ ແມ່ນໃຜຕົດແລ້ວບໍ່ດົມຕົດຕົວເອງ? ຖາມແດ່ ມີຫວາ? ບາງທີຢ້ານມັນເໝັນ ບໍ່ດົມ. ເຈົ້າກໍຕ້ອງໄດ້ຫາຍໃຈ ຊີ້ນະ. ໃຜທີ່ບໍ່ເຄີຍດົມຕົດຕົວເອງ ຄອມເມັນມາ. ຄົນທີ່ບໍ່ດົມຕົດຕົວເອງນະ ຄົນນັ້ນເປັນມະເຮັງເດີ. ເຂົາບອກວ່າຄົນທີ່ບໍ່ດົມ ຄົນທີ່ວ່າດົມຕົດຈະບໍ່ເປັນມະເຮັງ ເຂົ້າໃຈບໍ່? ເພາະແມ່ນ ເພາະສະນັ້ນ ໃຜເຮົາຮັກຜູ້ໃດ ເຮົາຕ້ອງດົມຜູ້ນັ້ນ. ໂດຍສັນຊາດຕະຍານ ແມ່ນແລ້ວ ຕົດຕົວເອງ ຈະໄດ້ຮູ້ກິ່ນວ່າແມ່ນຕົດຕົວເອງແມ່ນແນວໃດ. ຕອນຍັງນ້ອຍເຄີຍຍ່ຽວໃສ່ຫ້ອງບໍ່? ຮະ? ຍ່ຽວໃສ່ຫ້ອງເລີຍ. ຫ້ອງຫຼືຫ້ອງ? ຫ້ອງນອນນີ້ຫວາ? ໂດຍ. ໂອ້ ຖາມແມ່ໄປເລີຍ ດຽວໂທລະສັບຢູ່ໃສ? ອ່ະ ມາຕອບ ໜຶ່ງ ສອງ ສາມ ເป๊ະ. ຂ້ອຍບໍ່ເຄີຍຍ່ຽວເລີຍ. ຂ້ອຍເປັນຄຳຖາມທີ່ຂ້າກູຫຼາຍ. ອັນນີ້ມັນເປັນປົກກະຕິຂອງເດັກນ້ອຍທຸກຄົນ. ເດັກນ້ອຍ. ເຂົ້າໃຈ. ເຮີ້ຍ ກູຕ້ອງຂຶ້ນຕົວນີ້ເລີຍເນາະ. ເຄີຍ ເຄີຍ. ເວົ້າອີ່ຫຍັງວ່າບໍ່ເຄີຍ. ເຄີຍ ເຄີຍ ຕ້ອງເຄີຍ. ສະຫຼຸບເຮົາຖືກນຳກັນ ອັນຕົງ ແມ່ນ ຖືກກັນ ຄືກັນ ຄືກັນ. ຄືກັນ ຊຸບເປີເຊຍເນາະ. ເນາະ ມັນກໍຕ້ອງເຄີຍຢູ່ແລ້ວ ເປັນທຳ ຳມະດາຂອງເດັກນ້ອຍທີ່ວ່າເຄີຍຍ່ຽວໃສ່ບ່ອນໃສ່ຫ້ອງນູ້ນນີ້ນັ້ນເນາະ. ຂ້ອຍບໍ່ເຄີຍຍ່ຽວໃສ່ບ່ອນ ຄອມເມັນບອກແດ່ ເປັນຫຍັງຄືບໍ່ຍ່ຽວໃສ່ບ່ອນ. ບາບ ບາບ ແລ້ວເທື່ອຂ້ອຍຍ່ຽວໃສ່ຫ້ອງນ້ຳ ກໍບໍ່ຜິດອີກ. ທີມງານຕາໂລມາແລ້ວ ທີມງານ ໄປເນາະ ຕົວທີສີ່ ເຄີຍກິນໝາບໍ່? ໜຶ່ງ ສອງ ສາມ. ຈະບ້າເລີຍ ເຂົາມາກິນພວກດຽວກັນ. ເອົາມຸກນີ້ໄດ້ ເອົາມຸກນີ້ໄດ້ ເອົາຜ່ານ ຜ່ານ ຄໍລີ້ຢາກຜ່ານ ຄໍລີ້ກົວ ໃຫ້ກຽດຄໍລີ້ແດ່. ມາ ຕໍ່ໄປ ບໍ່ກິນ ໂອ້ ບ້າບໍ ຖາມນີ້. ເປັນໝູ່ກັນຮອດ 10 ປີແມ່ນບໍ່? ໜຶ່ງ ສອງ ສາມ. ເຮີ້ຍ ລໍ ຍັງບໍ່ຮອດ ໃກ້ແລ້ວເນາະ ໃກ້ຊິແບບຄົບຮອບ 1 ປີ ແລ້ວ. ຄືເຮົາເປັນໝູ່ກັນຕອນປີ 2011 ແລະ ຕອນນີ້ປີ 2019 ແມ່ນ ອີກຈັກໜ້ອຍກະ 8 ປີແລ້ວ ເພາະວ່າເຮົາຮູ້ຈັກກັນທ້າຍເດືອນ 11 ກະບໍ່ໄລ່ປີ 2011 ເລີຍ. ແມ່ນ ເຮົາຮູ້ຈັກກັນວັນທີ 11 ເດືອນ 11 ປີ 2011 ສະຫຼຸບຄືໝາ ເລັກໝາເລີຍ. ມຶງຫັນມາ ເພາະສະນັ້ນ ໂອ້ຍ ຢາກໄປຂໍ້ຕໍ່ໄປເລີຍ. ທີຫົກເນາະ ເຄີຍອົກຫັກບໍ່? ອ່ານວ່າ ໜຶ່ງ ເອົາຄົນຄິດຄຳຖາມນີ້ມາດູ ສອງ ສາມ. ເฮ้ ກູນີ້ຕະຫຼອດເລີຍ ກູນີ້ ເຄີຍຈ້າ. ເອົາ ດຽວໆ ເຄີຍອົກຫັກບໍ່? ຕ້ອງ ເອົາໃໝ່ ຊິ ຕ້ອງ ຕ້ອງ ສະຕິ ຕ້ອງເຄີຍ You have ສະຕິເດີ. ເອົາ ຂອງມຶງກ່ອນ ຂອງມຶງກ່ອນ ອົກຫັກ ຄື ອາດຈະເວົ້າ ອັນນີ້ເປັນເລື່ອງທີ່ບໍ່ເຄີຍເປີດເຜີຍໃນສາທາລະນະ ສ່ວນຫຼາຍຈະຮູ້ກັນແຕ່ໃນກຸ່ມໝູ່ເນາະ. ໃນຊີວິດນີ້ຄືຕູເຄີຍມີແຟນມາເນາະ ຄືສາມຄົນ ແລະກະຖືກເຂົານອກໃຈນະ ອົກຫັກຫັ້ນແຫຼະ ຄືເສຍໃຈຫັ້ນແຫຼະ ແບບຄືເຂົານອກໃຈເຮົາມາ ເຈັບຊ້ຳ ບອກຊ້ຳ ຄືແບບເປັນຫຍັງທີ່ແບບເຮົາບໍ່ຢາກມີແຟນເລີຍນະ ມັນເຮັດໃຫ້ເຮົາແບບຝັງໃຈນະ ກໍເລີຍແບບນີ້ແຫຼະ ເປັນເຫດການທີ່ແບບວ່າເຄີຍອົກຫັກ ກໍຄືອົກຫັກມາສາມເທື່ອເລີຍ. ນົກນີ້ ນ້ຳລາຍບໍ່ນົກ? ໂອ້ຍ ເຄີຍອົກຫັກບໍ່? ເຄີຍເນາະ ເປັນເລື່ອງປົກກະຕິຂອງຄົນເຮົາເນາະ ທີ່ວ່າຜ່ານຊ່ວງໄລຍະອາຍຸມາກໍຫຼາຍແລ້ວເນາະ ບໍ່ເຄີຍອົກຫັກເປັນໄປບໍ່ໄດ້ ຫຼືວ່າໃຜບໍ່ເຄີຍອົກຫັກກໍລອງແຊເບິ່ງກໍແລ້ວກັນນະ. ຂໍ້ຕໍ່ໄປ ມາ ຂໍ້ຕໍ່ໄປເນາະ ເຄີຍຕຸ້ຍບໍ່? ຊ່າງວ່າ ເຄີຍຕຸ້ຍມາ ມາຊ່າງວ່າ ໜຶ່ງ ສອງ ສາມ. ຕຸ້ຍສຸດກໍຕອນນີ້ແຫຼະ. ແມ່ນ ທີ່ແບບ ນ້ຳໜັກເທົ່າໃດ? ນ້ອງນ້ຳໜັກເທົ່າໃດ? ຫາຄຳຖາມນະ. ເອົ້າ ກໍທຸກຄົນກໍຢາກ ຮູ້ ບໍ່ຮູ້ ບໍ່ທັນໄດ້ຊັ່ງ ຄືລ່າສຸດ ປະມານ ເດົາເອົາ ເດົາເອົາ ລ່າສຸດທີ່ຊັ່ງແມ່ນນ້ຳໜັກ 54 55 ໂລ. 54 55 ກໍບໍ່ໄດ້ແຕກຕ່າງ ເກີດມານະແບບບໍ່ເຄີຍນ້ຳໜັກເກີນ 45 ເລີຍ ແລະ ປີນີ້ຕຸກເຮັດສະຖິຕິໃໝ່ຄື 50 ກິໂລຈ້າ ເລີຍແບບເບິ່ງມີເນື້ອມີໜັງແດ່. ຕໍ່ໄປ ຂໍ້ຕໍ່ໄປເນາະ ບ່ອນທີ່ຢາກໄປທ່ຽວທີ່ສຸດແມ່ນຊີເຣຍແມ່ນບໍ່? ຊີເຣຍ ອີ່ຫຍັງຊີເຣຍ? ບໍ່ເຂົ້າໃຈ ທີມງານອະທິບາຍກ່ອນ. ຊີເຣຍ ປະເທດຊີເຣຍ ຊີເຣຍ ເຂົາເຈົ້າຮົບກັນຕະຫຼອດ ທີ່ວ່າເຂົາເຈົ້າຕໍ່ສູ້ກັນຕະຫຼອດ. ຢາກໄປບໍ່? ຢາກໄປບໍ່? ມາ ມາ ໜຶ່ງ ສອງ ສອງ ສາມ. ອ້າວ ເປັນຫຍັງຢາກໄປ? ຢາກພາອ້າຍຕຸກໄປຂາຍ. ບໍ່ ຢອກ ກະທີ່ຢາກໄປກະຄື ຢາກໄປເຜີຍແຜ່ ວັດທະນະທຳ ບໍ່ແມ່ນວັດທະນະທຳ ເຂົາຍິງປືນ ກະຄືຢາກໄປເຜີຍແຜ່ໃຫ້ຮູ້ວ່າປະເທດລາວເຮົາອັນດີສ່ຳໃດແລ້ວ ທີ່ວ່າບໍ່ມີສົງຄາມ. ຢາກໃຫ້ໄປເບິ່ງປະເທດອື່ນທີ່ວ່າເປັນຫຍັງເຂົາມີສົງຄາມ ເປັນຈັ່ງໃດ ເຮັດຈັ່ງໃດຊີ້ນະ ກໍມັນຊິໄປຍິງກັນ. ແຄ່ຢາກໄປເຜີຍແຜ່ໃຫ້ຄົນລາວເຂົາເບິ່ງຊີ້ນະວ່າ ເຮີ້ຍ ອີກຢ່າງລູກເປັນຄົນມັກໄປຫຼິ້ນໄປທ່ຽວ ອີກຢ່າງຄັນສົມມຸດໄດ້ໄປກໍຢາກໄປ ແລ້ວກໍເຮັດວິດີໂອມາໃຫ້ຄົນລາວເບິ່ງວ່າ ເຮີ້ຍ ໂຊກດີປານໃດແລ້ວທີ່ວ່າຄົນລາວເຮົາບໍ່ມີຫຍັງສົງຄາມ. ຕໍ່ໄປ ຕໍ່ໄປເນາະ ອັນ ເຄີຍດ່າກັນບໍ່? ເຄີຍດ່າກັນບໍ່? ໜຶ່ງ ສອງ ສາມ ເຮີ້ຍ ຢູ່ວ່າເຮົາເຮັດຈັກມາຢູທູບ ມາ ເຮົາຈະກະ ມັນເປັນທຳມະດາ ເປັນປະຈຳ ຄືແບບເຮົາຮູ້ຈັກກັນມາດົນນະ. ເອົາ ເວົ້າແທ້ໆ ຕັ້ງແຕ່ເຫັນກັນວິນາທີແລກ ທີ່ວ່າເຫັນກັນເຈີກັນນະ 5 ນາທີແລກ ຄືລົມກັນບໍ່ຢຸດ ມີແຕ່ຄົນເວົ້າ ມີແຕ່ຄົນປ່ອຍ ຄືຈັ່ງຮູ້ຈັກກັນມາ 10 ປີ 4 ຊາດເລີຍເນາະ. ແລ້ວຊິໃຫ້ແບບ ມັນເປັນເລື່ອງປົກກະຕິແຫຼະໄປ ໃຜທີ່ເປັນໝູ່ກັນມາຈະຮູ້ ໃຜທີ່ວ່າສະໜິດກັນເນາະ ຈະຮູ້ວ່າເຮົາເວົ້າຄຳດ່າຄຳຫຍາບຄືກະຫຼາຍ ແຕ່ມັນກະບໍ່ແມ່ນວ່າ ມັນຕ່າງຈາກວ່າເຮົາເວົ້າເຮົາດ່າແບບ ມັນສາ ແມ່ນ ແບບ ຕ່າງກັນ. ອັນນີ້ເຮົາເວົ້າຄືແບບໜຶ່ງມາຫຍອກ ເວົ້າຫົວ ເວົ້າຫຼິ້ນ ແລ້ວກະເວົ້າຄືເຕືອນສະຕິ ໃຫ້ໝູ່ອີກຄົນໜຶ່ງຄືແບບມີສະຕິ ແບບໃຫ້ແນວທາງທີ່ດີແກ່ໝູ່ຫັ້ນນະ ວ່າຊັ້ນເຖາະ. ເຕືອນໝູ່ຫຼາຍກວ່າ. ຕໍ່ໄປ ຄຳຖາມສຸດທ້າຍເນາະ. ໂອ້ ອັນນີ້ແຫຼະໜັກເລີຍ ໜັກເລີຍ. ມີແຟນແລ້ວແມ່ນບໍ່? ໂອ້ ຄຳຖາມ ສະເພາະຍິ້ມກຽມເລີຍ. ຄຳຖາມສຸດທ້າຍ. ທີມງານຫົວຊີຊີເດີ ຊິໃຫ້ບອກໃຫ້ຟັງເລີຍ ຫົວຊີຊີແຫຼະ ທີມງານນີ້ແຫຼະ. ໜຶ່ງ ສອງ ສາມ ຕຶບ. ເອົ້າ ເພິ່ນ ໂອ້ຍ ອີສັດ ສະລະມັນແລ້ວ ເພິ່ນນະມີແຟນແລ້ວ ເພິ່ນ ເຂົາມີແຟນດົນແລ້ວ. ໂອ້ຍ ຄັນໃຜຕິດຕາມເຂົາກໍຈະຮູ້ວ່າເຂົາມີແຟນແລ້ວ. ແຟນເພິ່ນນີ້ແມ່ນຄົນທາງນີ້ແມ່ນບໍ່? ເອີ ແມ່ນຄົນຫົວຊີຊີດອກ. ຕຸກຍັງບໍ່ມີເດີ. ຕຸກຍັງບໍ່ມີ ຄືໂສດມາ ໂສດມາປະມານ 2 ປີແລ້ວ 2 ປີກວ່າໆແລ້ວ. ແມ່ນແລ້ວ ດຽວຕຸກກໍກຳລັງຈະມີແລ້ວ. ບໍ່ ຍັງບໍ່ໄດ້ມີເນາະ ຍັງບໍ່ໄດ້ມີເທື່ອ. ເບິ່ງໜ້າຕຸກໂລດ. ໃຈເຢັນໆ ໃຈເຢັນໆ ມຶງອະໃຈເຢັນໆ ມຶງໃຈເຢັນໆ. ມຶງຈະໃຫ້ກູເຮັດຫຍັງ? ກູບໍ່ໄດ້ໃຫ້ ເດວ່າກູບໍ່ໄດ້ໃຫ້ ເປັນຄົນສຽງດັງ. ເຫັນຕ້ອງຮ້າຍວະ? ບໍ່ໄດ້ຮ້າຍ ເຂົາເປັນຄົນນອກ. ພໍເມື່ອກີ້ນີ້ອາລົມມາເຕັມເລີຍ. ຢ່າລືມ ຜູ້ໃດທີ່ວ່າ ຢາກໃຫ້ພວກເຮົາເຮັດຄລິບ ຄລິບອີ່ຫຍັງ ຄລິບອີ່ຫຍັງ ກ່ຽວກັບອີ່ຫຍັງ ລອງກິນອີ່ຫຍັງ ລອງໄປໃສ ຫຼືວ່າໃຫ້ຣີວິວອີ່ຫຍັງ ຫຼືວ່າ ຄອມເມັນໄດ້ ຄອມເມັນລົງມາໄດ້ເນາະ. ກໍຢ່າລືມກົດໄລ ກົດແຊ ແລ້ວກໍ Subscribe ທາງ YouTube ເນາະ Channel ກໍຄື ນົກພັນທະມາລີ Channel ແລະກໍເພຈ ນົກພັນທະມາລີ Channel ພ້ອມເນາະ. ກໍຄືພວກເຮົາຈະມີຜົນງານອອກມາເລື້ອຍໆ ໃຫ້ຕະຫຼອດກັນແລະກັນເນາະ. ພຽງແຄ່ທ່ານຢຽບໄລ ຢຽບແຊໃຫ້ພວກເຮົາ ພວກເຮົາກໍມີກຳລັງໃຈແລ້ວ. ແມ່ນ ກົດໄລ ກົດແຊ ຢຽບໄປເລີຍ. ສຸດທ້າຍນີ້ກໍຕ້ອງຂໍຂອບໃຈທີມງານທີ່ເຮັດຄຳຖາມທີ່ວ່າໃຫ້ພວກເຮົາຮູ້ຈັກກັນດີຂຶ້ນນັ້ນແຫຼະໄປ ຫຼືວ່າໃຫ້ທຸກຄົນໄປຫຼິ້ນ ໄປອີ່ຫຍັງ ໄປລອງໄປແບບວ່າຫຼິ້ນກັບໝູ່ສະໜິດຂອງຕົວເອງເບິ່ງວ່າມັນຈະເປັນແນວໃດຫັ້ນນະ. ແຕ່ສຳລັບຂອງເຮົາຜ່ານເລີຍ ເຮົາດີໃຈເລີຍ ທີ່ພວກເຮົາຜ່ານໄປນະ. ສຸດທ້າຍນີ້ ບາຍບາຍທຸກຄົນ ຂອບໃຈຫຼາຍໆເດີທີ່ມາເບິ່ງ. ບາຍບາຍ ບາຍບາຍ. ບໍ່ ກູຕ້ອງເວົ້າກ່ອນ ພວກເຮົາ ບາຍບາຍ ສະບາຍດີ. ມຶງນົກກ່ອນ ແລ້ວຊິຂຶ້ນມາເວົ້າວ່າສະບາຍດີ. ນ້ອງ ໂອ້ຍ ເມື່ອກີ້ກໍເວົ້າຢູ່ ບອກວ່ານົກກ່ອນ ຂຶ້ນມາເລີຍສະບາຍດີ. ໂອເຄ ກູລືມສະບາຍດີພ້ອມກັນ. ເອົາໃໝ່ ໜຶ່ງ ສອງ ດຽວ ເອຟເຟັກ Oh my god. ບອກໃຫ້ລອງ ເອົາຕາມເລີຍກໍໄດ້. ທີມງານຂໍນ້ຳ ທີມງານຖາມແຕ່ຄຳຖາມ. ທີມງານຂໍນ້ຳໃຫ້ຕຸກແດ່.